ກາບສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງໄກ່ DM Copy ເນາະທ່ານຜູ້ຊົມ. ມື້ນີ້ເຮົາມາບ້ານດອນໂພເນາະ ບ້ານດອນໂພ ເມືອງຈຳພອນ ແຂວງສະຫວັນນະເຂດຂອງເຮົາ. ຄືມີອັນເບິ່ງເຟສບຸກມື້ວານນີ້ເນາະ ເຮົາເບິ່ງເຟສບຸກມື້ວານນີ້ແຫຼະ ເຫັນຂ່າວປະຫຼາດເນາະ ເຫັນຮູບປະຫຼາດວ່າມີຕົ້ນກ້ວຍເນາະ ຕົ້ນກ້ວຍຢູ່ໃນບ້ານດອນໂພແຫຼະເນາະ ມັນອອກປີກາງລຳຕົ້ນເລີຍເນາະ. ບໍ່ແມ່ນຕົ້ນກ້ວຍທຳມະດາເນາະ ຕົ້ນກ້ວຍທຳມະດາປົກກະຕິນີ້ແບບມັນຊິອອກຢູ່ໃນຍອດເນາະ ແຕ່ວ່າຕົ້ນກ້ວຍຢູ່ໃນເຮືອນອັນໃນບ້ານດອນໂພເນາະ ເພິ່ນອອກຢູ່ກາງລຳຕົ້ນເລີຍເນາະ. ດຽວເຮົາຖ່າຍໃຫ້ເບິ່ງເນາະ ແລ້ວກໍເຮົາຊິຖາມສຳພາດເນາະ ເຈົ້າຂອງຕົ້ນກ້ວຍໄປພ້ອມໆກັນເນາະທ່ານຜູ້ຊົມ. ເອົາ ສະບາຍດີອ້າຍ ສະບາຍດີເນາະ. ອັນນີ້ແມ່ນເຈົ້າຂອງຕົ້ນກ້ວຍເນາະ ເຈົ້າຂອງຕົ້ນກ້ວຍ ເພິ່ນຊື່ວ່າອ້າຍແຫຼມເນາະ ຊື່ແຫຼມ. ນີ້ເນາະທ່ານຜູ້ຊົມ ທາງຫຼັງຂອງເຮົາຄືຕົ້ນກ້ວຍ ສອງຕົ້ນເດ້. ນີ້ຕົ້ນ ໂອ້ ສອງຕົ້ນເລີຍບໍ່? ສອງຕົ້ນແລ້ວ ຕົ້ນນີ້ມັນຄືຫົວນາກທຳອິດນີ້ ມັນບໍ່ຄ່ອຍອອກເລັກນາກ ເຂົາວ່າຫຼາຍຄົນມາເວົ້າເດ້ ຫຼາຍຄົນມາເບິ່ງນີ້ຄືຫົວນາກ ເຂົາວ່າບໍ່ໄດ້ອອກເລັກນາກ ກໍຄືຢູ່ເດ້ເນາະ ມັນອອກແຕ່ມື້ກ່ອນເນາະ. ບັດຕົ້ນນີ້ມັນຈະເບິ່ງດູ ເບິ່ງຫຼາຍຄົນມັນຈະຄື ມັນຊິເປັນຫາມ ຫຼືມັນຊິເປັນຫຍັງ ເບິ່ງເອົາຫຼາຍຄົນນັ້ນນີ້ ມັນໃກ້ກັນ ມັນອອກ ເຮົາມາຖ່າຍເບິ່ງ ຖ່າຍເບິ່ງໃກ້ໆເນາະທ່ານຜູ້ຊົມ. ວ່ານີ້ມັນຍັງບໍ່ໄດ້ອອກວິດ ມັນອອກ ເຮົາກໍອອກຄືນ. ໂອ້ ຫາກອອກຄືນນີ້ບໍ່? ເອີ ໂຕນີ້ຫັ້ນ ວ່າມັນຍັງສົບຢູ່ນີ້. ຈັກມື້ແລ້ວ? ຮະ? ຈັກມື້ແລ້ວໂຕນີ້? ໂຕນີ້ເຮົາກໍອອກປະລູ ວານນີ້ມັນປະລູ ໂຕນີ້ຮວງມັນອອກມາ ມັນຫາກອອກວິດຄືນ ຫາກອອກວິດຄືນນີ້ເນາະ. ເອີ ຕົ້ນນັ້ນເດ້ຊະ? ຕົ້ນນັ້ນໄດ້ 3 ມື້ນີ້ 3 ມື້ແລ້ວ. ບາດນີ້ຜູ້ໃດມາເບິ່ງກໍຄືຫົວນາກທຳອິດ ມາແລ້ວມັນກໍອອກເລັກນາກ. ໂອ້ ອອກເລັກນາກອີ່ຫຼີ. ເອີ ມີຄົນຖືກ ມື້ກ່ອນນີ້ເດ້ ມີຄົນຖືກ ໃຜກໍບໍ່ຢາກຊື້ແລ້ວ ຄົນມາເບິ່ງ ມາເບິ່ງຫຼາຍຄົນຢູ່ວ່າ. ເອີ ຍາມມັນເພິ່ນມາບອກເລກ ບາງເທື່ອເພິ່ນມາບອກເລກ ໂອ້ຍເນາະ ມັນອອກແຕ່ເກົ່າກໍອອກແນວນັ້ນແຫຼະເນາະ. ແມ່ນໆໆ ເພາະວ່າຕົ້ນກ້ວຍທຳມະດາເນາະ ມັນຊິອອກແບບນີ້ເນາະທ່ານຜູ້ຊົມ. ອັນນີ້ ນີ້ໆ ອັນນີ້ກໍອັນດຽວກັນນີ້ ອັນນີ້ຄືສາຍພັນດຽວກັນບໍ່? ເອີ ສາຍພັນດຽວກັນ ເອົາອອກມາແຕ່ນີ້ກັນ. ຕົ້ນກ້ວຍໂຕນີ້ຊິອອກຢູ່ປາຍເນາະ ອັນນີ້ແມ່ນປົກກະຕິທົ່ວໄປຂອງຕົ້ນກ້ວຍເນາະ ແຕ່ວ່າສອງຕົ້ນນີ້ພິເສດ. ຕົ້ນນີ້ກໍຄືກັນນັ້ນແຫຼະ ຫາກກ້ວຍພັນດຽວກັນ. ກ້ວຍຍາວເນາະ ກ້ວຍຍາວແຫຼະ ກ້ວຍຍາວ ກ້ວຍສຸກຂຽວບໍ່? ກ້ວຍສຸກຂຽວເຮົາເດ້. ໂອ້ ນີ້ທ່ານຜູ້ຊົມ ອອກໃນແບບບໍ່ຮອດປາຍເນາະ ອອກໃນແບບກາງເລີຍ ແລ້ວກະຮູບຊົງກະແປກປະຫຼາດອັນໜຶ່ງເນາະ. ເອີ ປົກກະຕິອັນເຄືອກ້ວຍມັນຊິຊື່ເນາະ ມັນຊິໂຄ້ງ ມັນຊິຊື່ແລ້ວ ແຕ່ວ່າຕົ້ນນີ້ແບບມາງອກມາແງກ ຢາກຄືອັນນາກເນາະ ຢາກຄືງູກໍແມ່ນເນາະ. ມັນອອກໄດ້ 3 ມື້ແລ້ວ ມັນເພິ່ນມາແລ້ວ ເພິ່ນກໍອັນນັ້ນຄືເວົ້າແລ້ວ ມື້ທຳອິດນັ້ນກໍອອກເລັກນາກມື້ກ່ອນນັ້ນເດ້. ເອົາໃຜກໍນຳໄຂ່ໝູມາເບິ່ງ ໂຕນີ້ຍັງບໍ່ໄດ້ອອກໃດ໋. ອໍ ບາດນີ້ໂຕນີ້ ໂຕນີ້ອອກກ່ອນ ອອກກ່ອນແລ້ວໂຕນີ້ເດ້. ອອກກ່ອນຈັກມື້ໂຕນັ້ນຈັ່ງອອກ? 3 ມື້. ອອກ ໂຕນີ້ອອກ 3 ມື້ 3 ມື້ ພໍດີຖືກມື້ເລກລາວອອກ. ເອີ ມື້ມັນເລກອອກເລກຫານນັ້ນເດ້. ອໍ ອັນຫົວມັນ ບາດນີ້ມັນຫຼາຍມື້ແລ້ວ ມັນກໍບໍ່ຢາກຄືເດ້ບາດ. ແມ່ນໆໆ ມັນອອກທຳອິດ ອັນນີ້ເຂົາ ມັນກໍປ່ຽນຮູບປ່ຽນຊົງແລ້ວເນາະ. ໂອ້ຍ ມັນໜັກ ຮວງມັນເດ້. ແມ່ນໆ ບາດນີ້ໂຕນີ້ມັນຄືຫຍັງຫຍັງວະ? ຕົ້ນນີ້ນະ ຕົ້ນນີ້ ເອີ ເອົາວ່າເບິ່ງເດີ ມັນຈະຄືຫ່ານ ເບິ່ງຄັກໆ ຄືຫົວຫ່ານເນາະ ອັນຊິລອຍນ້ຳມາໄດ້. ແມ່ນໆ ຢາກຄືຫ່ານ ຢາກຄືຫົງ ມັນຄືເປັດເນາະ. ເອີ ນັ້ນແຫຼະ ທ່ານຜູ້ຊົມ ຕ້ອງເບິ່ງຫຼາຍຄົນໃດ໋ ໃຫ້ທ່ານຜູ້ຊົມ ທ່ານຜູ້ຊົມເບິ່ງນຳກັນເນາະວ່າ ຄືຫຍັງ ຮູບຫຍັງເນາະ ເອົາມາແປເປັນເລກເປັນຫວຍກໍໄດ້ນີ້ເນາະ. ເອີ ເອີ ບາງທີ ມັນຢູ່ໃກ້ກັນ ມັນແປະກັນແທ້. ໂຊກດີເນາະ ມີໂຊກມີດວງເຮັງກໍມີເດ້ເນາະທ່ານຜູ້ຊົມ ເອົາໄປຊື້ໄປແປເປັນເລກຖືກກໍມີເດ້ນີ້. ໂອ້ ແປກປະຫຼາດດີເນາະທ່ານຜູ້ຊົມ. ນັ້ນແຫຼະວ່າ ອັນກໍໄດ້ວ່າຊິອອກໂຕນີ້ ເພິ່ນວ່າແລ້ວໂຕໜ້າເພິ່ນມາອອກ. ນີ້ທ່ານຜູ້ຊົມ ນີ້ ສຸດພິລຶກ ພິລຶກນີ້ ປົກກະຕິມັນຊິອອກຢູ່ປາຍເນາະ ມັນຍັງ ອົມຢູ່ນີ້ຢູ່. ອໍ ຕົງຫາງມັນອອກແຕ່ຫົວມັນ. ອໍ ມັນກໍລູອອກໜ້ອຍໜຶ່ງ ເຫັນປີອອກມາ ພົ້ນອອກມາອັນບ່ອນຫັ້ນເລີຍເນາະ. ນີ້ມັນອອກນີ້. ອໍ ນີ້ ປະມານ 3 ມື້ແຫຼະເນາະ ໂຕນີ້ເນາະ. ໂຕໃດ? ຕົ້ນນີ້ແຫຼະ ຕົ້ນນີ້ນະ. ແມ່ນ ຕົ້ນນີ້ຫັກວານນີ້ໃດ໋ ຫັກວານນີ້ບໍ່? ເອີ ວານນີ້. ໂອ້ ໄວເຕີບເນາະ. ເອີ ໂຕນີ້ມັນກໍຕົກຂະລຸຍອອກຄືນນີ້. ອໍ ໂຕນີ້ວ່າ ເຊົ້າວານນີ້ເຮົາໄປປະລູ. ອໍ ໂຕນັ້ນຫາ 3 ມື້ ໂຕນັ້ນ. ຕົ້ນນະຫາ 3 ມື້ເນາະ ອັນນັ້ນກໍອອກໃນທາງກາງຄືກັນນີ້ທ່ານຜູ້ຊົມ. ອອກກະບິດ ໃຜມາເບິ່ງກໍ ໂອ້ ຢາກຄືອັນຫົວນາກ. ອໍ ແຕ່ວ່າເຂົາ ເວລາເພິ່ນອອກເລກນາກວ່າຈົມເສຍດາຍ ໃຜກໍບໍ່ ໂອ້ຍ ຄັນແມ່ນຊື້ກໍ ຫ້ວຍ ໄດ້ເງິນຍ້ອນໄດ້ເນາະ. ຫ້ວຍ ອັນຜູ້ເມຍເຈົ້າຂອງກໍວ່າ ອັນ ໂອ້ຍ ຄືຫົວນາກ ເຮືອນຫຼັງນັ້ນ ເຂົາກໍວ່າ ໃຜກໍມາເວົ້າວ່ານາກ. ເອີ ຍັງບໍ່ມີໃຜຊື້. ອັນເຄີຍມີບໍ່ປາກົດການແບບນີ້ ຢູ່ໃນຕົ້ນກ້ວຍເຈົ້າ? ນີ້ກໍສວນກ້ວຍບັກຫຼາຍນີ້ຍັງບໍ່ມີ. ປູກກ້ວຍມາເທົ່າໃດປີແລ້ວເນາະ ບໍ່ເຄີຍເຫັນຈັກເທື່ອເນາະ. ກໍບໍ່ອອກຂ້າງນັ້ນນີ້. ໂອ້ ອອກຕົ້ນນີ້ ເພິ່ນຍັງມາອອກຕົ້ນນີ້ອີກ ໃກ້ໆກັນນີ້ຍັງວ່າ ເນາະ. ເອີ. ສຸດພິລຶກອີ່ຫຼີທ່ານຜູ້ຊົມ. ແຕ່ເກົ່າມັນກໍອອກສຸດພຸ້ນແລ້ວຜູ້ ແມ່ນ ປົກກະຕິຕົ້ນກ້ວຍກໍອອກຢູ່ປາຍແຫຼະເນາະ. ເອີ. ອັນນີ້ເພິ່ນອອກກ່ອນນະ ສົງໄສມາໃຫ້ໂຊກໃຫ້ລາບໃຫ້ເຮງເນາະ. ແລ້ວຍັງວ່າ ຄ້ຳຄູນ ຄ້ຳຄູນໄດ້ນີ້ ໄດ້ຕົ້ນກ້ວຍຄ້ຳຕົ້ນກ້ວຍຄູນໄດ້ນີ້ເດີທ່ານຜູ້ຊົມ ພໍ່ແມ່ພີ່ນ້ອງບ້ານເມືອງ. ອັນນີ້ຢູ່ບ້ານດອນໂພ ເມືອງຈຳພອນ ແຂວງສະຫວັນນະເຂດເນາະ. ພໍດີວ່າທາງທີມງານເຮົາເຫັນເນາະ ເຫັນໃນເຟສບຸກມື້ວານນີ້. ອອກອາຫານຫາກ້ວຍກິນສຸກທຳມະດາ ເຂົາກໍຖືກເລກຄືກັນ. ອໍ ກ້ວຍໂຕນີ້ ກ້ວຍພັນນີ້ກໍອອກ. ໂຕໃດ? ຕົ້ນສູງໆນີ້ບໍ່? ບໍ່ແລ້ວ ຜູ້ມັນນັ້ນມັນຕາຍແລ້ວບາດນີ້. ອໍ ມັນອັນອອກມາ ມັນກໍເປັນກ້ວຍຊິ ມັນກໍສຸກ ເຂົາກໍກິນແລ້ວບາດນີ້. ມັນອອກທຳອິດ ເຂົາກໍມາເບິ່ງ ເຂົາມາຂໍເລກ ເຂົາກໍຖືກ. ຖືກບໍ່? ຖືກເນາະ. ອັນຍັງບໍ່ໄດ້ມີໃຜມາໂປະແປ້ງຂໍເລກບໍ່? ເອີ ເຂົາຍັງບໍ່ໄດ້ອັນນັ້ນ. ເຂົາກໍບໍ່ມາ. ໂອ້ ເພາະວ່າເລກຊິອອກເລກລາວອື່ນນີ້ ຄືບໍ່ມີໃຜມາ ໃຜກໍວ່າຊິມາ ຍັງບໍ່ມີໃຜມາ. ຄືໃນນີ້ຄືເລກຕົວນັ້ນແຫຼະຫາ. ບັກເບິ້ນນັ້ນແຫຼະມັນເບິ່ງວ່າ. ເອີ ມື້ນີ້ວັນສຸກພໍດີເນາະ. ເອີ ວັນສຸກມື້ນີ້ຫາ. ວັນສຸກພໍດີ ມື້ເລກລາວອອກພໍດີເດີທ່ານຜູ້ຊົມ. ໃຜຕາດີກໍເບິ່ງແປເອົາເນາະ. ເອີ ເບິ່ງເອົາແນວນີ້ມັນແຫຼະ ວ່າຄືຮູບຫຍັງ ຄືຊົງຫຍັງເນາະ. ເອີ ອັນນີ້ທາງສ່ວນຕົວນີ້ຄິດວ່າຢາກຄືນົກຄືຫ່ານເນາະ. ກໍແລ້ວແຕ່ເນາະ. ເອີ ຄວາມເຊື່ອຂອງໃຜຂອງລາວວ່າຊິຊື້ຫຍັງ ຊື້ຫຍັງເລກກໍໄດ້. ຕົ້ນນີ້ຍັງວ່າມັນຄືຫົວນາກທຳອິດນະ ມັນ ທຳອິດນະ ມັນຄືຫົວນາກ ຄືພະຍານາກເນາະ. ມັນມີສອງຕົ້ນ. ອໍ ມັນບາດນີ້ມັນມາ ມັນຫຼາຍມື້ມັນກໍອອກແນວນີ້ແຫຼະນີ້ເນາະ. ມັນອອກເປັນຮວງມັນເລີຍເດ້ ບາດອອກເປັນຫວີມັນເລີຍເດ້. ຖ້າມັນອອກ. ໂອເຄເນາະທ່ານຜູ້ຊົມ ຖ້າວ່າໃຜຢູ່ໃກ້ຂົງເຂດນີ້ກໍມາເບິ່ງໄດ້ເນາະ ທີ່ເຮືອນອ້າຍແຫຼມເນາະ. ຕົ້ນກ້ວຍແປກປະຫຼາດເນາະ ອອກຢູ່ກາງລຳຕົ້ນ. ສົງໄສເພິ່ນມາໃຫ້ໂຊກໃຫ້ໝານ ໃຫ້ຄ້ຳໃຫ້ຄູນເນາະ. ປີແລກເນາະ ມາຂໍຫັ້ນນີ້ ເຈົ້າກໍເວົ້າແລ້ວປີແລກ. ເອົາ ສຳລັບຄລິບນີ້ກໍທາງຊ່ອງໄກ່ DM Copy ກໍຊິໄດ້ຂໍຕົວກັບເມືອກ່ອນເນາະ. ມື້ນີ້ກໍເລີຍຕັ້ງໃຈມາໂດຍສະເພາະເນາະ ມື້ນີ້ຕັ້ງໃຈມາ ເຫັນໃນເຟສບຸກມື້ຄືນນີ້ ກໍເລີຍຕັ້ງໃຈມາ ຢາກມາຖ່າຍໃຫ້ທ່ານຜູ້ຊົມໄດ້ ເບິ່ງເນາະ ໃຫ້ເບິ່ງຫຼາຍຄົນເນາະ. ແມ່ນໆໆ ຢາກໃຫ້ປະກາດອອກໄປໃຫ້ໂລກຮູ້ຊັ້ນຊະເນາະ ວ່າຕົ້ນກ້ວຍສຸດແປກພິລຶກເນາະ ຢູ່ທີ່ເຮືອນອ້າຍແຫຼມເນາະ. ເອີ ສຳລັບມື້ນີ້ກໍຂອບໃຈຫຼາຍອ້າຍເນາະ ຂອບໃຈຫຼາຍທີ່ວ່າ ເອີ ຂອບໃຈ ຂອບໃຈ ຂອບໃຈຫຼາຍທີ່ວ່າມາໃຫ້ບອກນ້ອງບອກນ້ອງເນາະ ແນະນຳ. ສຳລັບຄລິບນີ້ກໍຂໍຕົວລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຂອບໃຈທີ່ຮັບຊົມ.